ໂອ້ຍ ເມື່ອຍ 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 ບໍ່ໄດ້ເຫັນກັນຫຼາຍມື້ ເນາະ. ສະບາຍດີ ສະບາຍດີເນາະ. ບໍ່ໄດ້ກິນເຂົ້າແລ້ວບໍ່? ຮະ? ບໍ່ໄດ້ກິນເຂົ້າ. ມີຫຍັງກິນນະ? ຮະ? ແກງໜໍ່ໄມ້. ແກງໜໍ່ໄມ້ອີກນະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດບາດນີ້ເນາະ? ລົດກໍໄປບໍ່ໄດ້. ໂອ້ ຝົນຕົກພີ່ນ້ອງເອີຍເນາະ. ທາງເຂົ້າບ້ານໜອງຫົວພີ່ນ້ອງເອີຍ. ມາມື້ແລກກະແຫກໝານ ຕ້ອງຈອດລົດຍ່າງພີ່ນ້ອງເອີຍເນາະ. ຝົນຕົກເປິເປື້ອນຊ້ຳ. ເອົາເນາະ ກະຫຼາຍມື້ເຕີບເລີຍພີ່ນ້ອງເອີຍເນາະ. ເປັນທິດແລ້ວນະ ທິດປາຍແລ້ວເນາະ. ຫ່າງເຫີນ ບໍ່ໄດ້ເຂົ້າມາຫາເນາະ. ກະມີແຕ່ທີມງານພີ່ນ້ອງເອີຍເນາະ ໄດ້ເຂົ້າມາຢ້ຽມມາຢາມ. ບ່າວບຸນກໍຕັ້ງແຕ່ອ້າຍເສຍ ຫຼືວ່າພີ່ຊາຍເສຍເນາະ ກະໄດ້ເດີນທາງກັບເລີຍພີ່ນ້ອງເອີຍເນາະ. ແລ້ວກະເລື່ອງຕໍ່ເຕີມເຮືອນຊານທາງໜອງຫົວນີ້ກະ ທາງທີມງານເຮົາດຳເນີນການແລ້ວເປັນທີ່ຮຽບຮ້ອຍເນາະ. ແຕ່ວ່າງົບນຳບ່າວບຸນມີ 5 ລ້ານ ແລະ ທີນີ້ທາງບ່າວຈັນກໍໄດ້ວ່າ ເພື່ອບໍ່ໃຫ້ຊ່າງເພິ່ນເສຍເວລາເນາະ ກໍເລີຍວ່າອອກເງິນໃນສ່ວນນັ້ນໄປກ່ອນ ເບິດເທົ່າໃດແລ້ວຈັ່ງມາສະເລ່ຍ ຫຼືວ່າເຄຍກັນເນາະ. ແຕ່ວ່າມື້ນີ້ບ່າວຈັນທັນໄດ້ເດີນທາງມາພີ່ນ້ອງເນາະ. ມີແຕ່ວ່າມື້ອື່ນບໍ່ ຫຼືວ່າມື້ຮື ໜ້າຈະມື້ອື່ນເນາະ. ມື້ນີ້ເພິ່ນໜ້າຈະປັ້ນເຂົ້າກ່ອນ ແລ້ວຈັ່ງມາເຄຍກັບບ່າວຈັນວ່າເບິດເທົ່າໃດເນາະ ສຳລັບຊື້ໄມ້ ຊື້ທຸກຢ່າງຫັ້ນແຫຼະເນາະ. ເພາະວ່າງົບນຳບ່າວບຸນມີຢູ່ 5 ລ້ານເນາະ ເພາະວ່າໄປກະທັນຫັນພີ່ນ້ອງເອີຍເນາະ. ກໍເລີຍໃຫ້ທາງນີ້ຈ່າຍໃຫ້ກ່ອນເນາະ ມີແຕ່ມາແລ້ວຈັ່ງເຄຍນຳຫຼັງ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພໍ້ໆກັນມື້ນີ້ກໍແຫກໝານກັບຝົນຕົກພີ່ນ້ອງເອີຍເນາະ. ເປິເປື້ອນຊ້ຳ. ໄປຊະພີ່ນ້ອງ ຈັ່ງໃດກໍໄປຖາມຂ່າວຖາມຄາວນຳກັນເນາະ ເພາະວ່າດົນນານເຕີບແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ງາມຢູ່ບໍ່ເຮືອນຊານເພິ່ນເນາະ? ດຽວບ່າວຈັນມາພຸ້ນແຫຼະ ຈັ່ງເຄຍເລື່ອງອັນວ່າເງິນເລື່ອງທອງພີ່ນ້ອງເອີຍເນາະ. ໄປ ໂອ້ຍ ເປື້ອນແຮງດີເນາະ. ເປັນຕາໄປໄດ້ຢູ່ບໍ່ເດ້ນີ້ພີ່ນ້ອງເອີຍ? ໂອ້ ລົດກໍຈອດໄວ້ນີ້ກ່ອນ ໄປບໍ່ໄດ້ພີ່ນ້ອງເອີຍ ມັນເປື້ອນ ຝົນຕົກເນາະ. ໂອ້ ເປື້ອນນະ ໄປໄດ້ຢູ່ ແຕ່ວ່າມັນຄາໄອ້ກອງອັນນີ້ນະພີ່ນ້ອງ ທີ່ວ່າເພິ່ນມາຖອກໄວ້ເຮັດທາງບໍ່ ຫຼືວ່າຈັ່ງໃດ ຕຽມການເຮັດທາງເນາະ. ແຕ່ຍ່າງໄປກໍຍັງຍາກຕົວນີ້ ຊິບໍ່ຕົກບໍ່ນີ້ພີ່ນ້ອງເອີຍ. ຮຶບ ຝົນຍັງຕົກບໍ່ເຊົາອີກ ພໍແຮງ. ເອົາ ຂີ່ລົດຈັກມາກຳລັງພະລາເຕີບພະລາເຕີນໄດ້ສ່ຳນີ້. ຕົກ ໂອ້ ຕົກມື້ນີ້ເນາະ. ໂອ້ ນີ້ເພິ່ນເອົາດິນມາຖອກເນາະ. ໂອ້ ພີ່ນ້ອງ ລົດໄປບໍ່ໄດ້ ຄົນກໍຍັງຍາກ ຂະໜາດຍ່າງຍັງແປແປດເດ້ເນາະ. ຮຶບ ໄປແນວໃດພີ່ນ້ອງເອີຍ ຈັກຊິເວັ້ນໄປທາງໃດດີບາດນີ້ເນາະ. ໂອ້ ນີ້ບໍ່ລົດຄາມື້ນັ້ນເນາະ ເປັນຕາຄາຢູ່ດອກ ຂີ້ຕົມ ລົດໃຫຍ່ບາດນີ້ເນາະ. ຮຶບ ໄປກໍຢ້ານມື່ນລົງນີ້ເດ້ພີ່ນ້ອງເອີຍເນາະ. ມື່ນລົງນີ້ກໍພໍແຮງ ກໍໄປ ໄປຍ່າງໄປ ອຶບ ຍາກຂະໜາດເດ້ເນາະ. ໂອ້ ລົ້ມລົງນີ້ພໍແຮງ. ປາດ ເຂົ້າບໍ່ໄດ້ ຍັງໄກຈ້ຳ. ຮຶບ ຮຶບ ໂອ້ ຢ້ານມື່ນເດ້ພີ່ນ້ອງ. ຕາຍ ເປັນແນວນີ້ເນາະ ມາບໍ່ຖືກມື້ແລ້ວນີ້ພີ່ນ້ອງ. ຝົນຕົກຮຳທາງເນາະ ຝົນນີ້ເນາະ ບາງຊ່ວງບາງບ່ອນກໍຍັງຢູ່ ບາງບ່ອນກໍຕົກແລ້ວ ບາງບ່ອນກໍຢຸດນະພີ່ນ້ອງ. ໃສຊິໄປແນວໃດອີກບາດນີ້? ໂອ້ ຢູ່ເຮືອນຢູ່ຊານຢູ່ບໍ່ເດ້ ທາງນ້ອງເພິ່ນກໍໄດ້. ຮູ້ຈັກທາງຊິຫຼີກບາດນີ້ພີ່ນ້ອງເອີຍ. ໂອ້ ຍັງໄກດີພີ່ນ້ອງເອີຍ. ຜູ້ ເຮີ້ຍ ໄປແນວໃດບາດນີ້? ຍ່າງມານີ້ກໍຢ້ານມັນໂລມເນາະ. ຈັກຊິໄປແນວໃດບາດນີ້ເນາະ. ເປື້ອນກໍເປື້ອນ ຜູ້ ໄປໜ້າມັນຍັງເປື້ອນ. ເບິ່ງ ຍ່າງມັນກ່ອນ ເປັນຕາຢູ່ບໍ່? ຄຳວ່ານັ້ນກໍຍ້ອນກັບເດ້ພີ່ນ້ອງເອີຍເນາະ. ໄປບໍ່ຮອດຈອດບໍ່ເຖິງແລ້ວ. ມີລົດຈັກວ່າຂໍຂີ່ໄປນຳພີ່ນ້ອງເອີຍ. ຈັກຊິຂໍຂີ່ລົດຈັກໄປແບບ ແຕ່ລົດຈັກຍັງຢ້ານລົ້ມນະ. ໂອ້ ບໍ່ໄຫວພີ່ນ້ອງເອີຍ ໄປແນວໃດບາດນີ້? ໂອ້ ເບິ່ງ ມາທາງນີ້ກ່ອນ ຄືໄດ້ຍິນສຽງລົດຈັກ. ເອົາມາກັບໃຜເດ້ເນາະ ພໍໄດ້ຊ້ອນນຳລາວນີ້. ຮຶບ ພໍຕິດຕີນບາດນີ້. ຮຶບ ໂອ້ ເບິ່ງ ຕ້ອງເຊັງໄປກ່ອນ. ໂອ້ຍ ຍັງບໍ່ວິດຢູ່ບາດນີ້ ຊິໄປແນວໃດເດ້? ມັນເປື້ອນແຮງດີພີ່ນ້ອງ ຝົນຕົກນີ້ເນາະ ຝົນຕົກ ທາງນີ້ຊ້ຳ ດິນໜຽວຊ້ຳບາດນີ້. ຮຶບ ລຸ້ນຂະໜາດເລີຍຕອນນີ້. ບໍ່ຂຶ້ນບາດນີ້. ຮຶບ ຮາດໂທ້ ຂີ້ຕົມພີ່ນ້ອງ. ຮຶບ ຮຶບ ໂອ້ໂທ້ ຕິດຂະໜາດເລີຍເນາະ. ອາໂທ້ ຢູ່ພຸ້ນມັນຍັງໜັກບາດນີ້. ໄປແນວໃດເດ້ບາດນີ້? ໄປພີ່ນ້ອງເອີຍ ເອົາ ໝຸ່ນມາພີ້ລະ ເຂົ້າປ່າມັນເພິ່ນພີ່ນ້ອງເອີຍເນາະ. ຫາອອກມານີ້ກໍຍັງວິດຢູ່ນີ້. ຮາດໂທ້ ເອົາເນາະ ຄືຍາກແທ້ນີ້ ໂພດໂພ. ຮາດໂທ້ ໂພດໂພ. ມາ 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 ໄຫວໄດ໋ແບບນີ້ພີ່ນ້ອງເອີຍ. ຝົນນີ້ວ່າແຕ່ເບິດ ຍັງບໍ່ເບິດຢູ່ ນານເບິດອີ່ຫຼີນີ້. ມາ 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 ມາເບິ່ງກ່ອນ. ບໍ່ມື່ນບໍ່ເຖົ້ານີ້? ເຮີ້ຍ ລະວັງມື່ນເດີ ສີຂາວບໍ່? ເນາະ ປ້າໂທ້ ມາມື້ນີ້ມີຮອດສວນອັນມັນຕົ້ນບາດນີ້ເນາະ. ສວນມັນຕົ້ນບໍ່? ວ່າເປັນສວນມັນຕົ້ນເນາະ. ປູກຜັກບໍ່? ໂດຍ ປູກນະ. ເອົານ້ຳໃສປູກນະ? ເອົານ້ຳໃສປູກ? ບໍ່? ອໍ ໂອ້ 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 ຝົນຕົກເນາະທາງນີ້ ຝົນຍັງດີຢູ່ນີ້. ປ້າໂທ້ ເຕັມແລ້ວບໍ່ນ້ຳນີ້? ຕົກແຕ່ເຊົ້າພຸ້ນບໍ່? ຄັກອີ່ຫຼີນີ້ເນາະ. ສະບາຍດີ ສະບາຍດີ. ໂອ້ ມາຮອດມື້ນີ້ແຫຼະເນາະ. ໂອ້ຍ ເມື່ອຍ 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 ບໍ່ໄດ້ເຫັນກັນຫຼາຍມື້ເນາະ. ສະບາຍດີ ສະບາຍດີເນາະ. ບໍ່ໄດ້ກິນເຂົ້າແລ້ວບໍ່? ຮະ? ບໍ່ໄດ້ກິນເຂົ້າ. ມີຫຍັງກິນນະ? ຮະ? ແກງໜໍ່ໄມ້ ແກງໜໍ່ໄມ້ອີກແລ້ວ. ສະບາຍດີຢູ່. ຮະ? ບໍ່ສະບາຍປານໃດເດ້ເນາະ ຍ່າງມາໄກດີ. ໂອ້ຍ ທາງກໍໄດ້ ບໍ່ໄດ້ເຫັນກັນຫຼາຍມື້. ໂດຍ ມັນຫາກະຕົກມື້ນີ້ບໍ່? ແມ່ນ. ຍາກອີກແລ້ວເນາະ. ເຂົາເຈົ້າວ່າຊິແປງທາງ ເຂົາເຈົ້າຖົມບ່ອນນັ້ນ ແລ້ວມັນແປງບໍ່ໄດ້ບໍ່? ເຂົາເຈົ້າບໍ່ໄດ້ເອົາລົດຂອດມານັ້ນເລີຍ. ເພິ່ນມາຖອກຈັກມື້ແລ້ວນີ້ນະ? ສາມມື້ ສີ່ມື້ແລ້ວ. ໂອ້ ແລ້ວບໍ່ໄດ້ເນາະ ງາມແລ້ວບັດນີ້. ອໍ ທາງນັ້ນກໍຄັກອີ່ຫຼີນີ້. ຊານບໍ່ນັ້ນນະ? ຊານ ແຕ່ວ່າການລ້າງຈານ. ລ້າງຢູ່ໃສບັດນີ້? ລ້າງຢູ່ຕາລາງ. ມາລ້າງຕາລາງ. ມັນງາມໂພດ. ມັນງາມໂພດບໍ່? ເອົາ ເອົາເນາະ ເອົາໄວ້ນັ່ງບ່ອນກິນເຂົ້າ. ກິນເຂົ້າຢູ່ຫັ້ນບັດນີ້? ແມ່ນ. ສານເຮພ້ອມບໍ່? ແມ່ນ. ໃຜຊິສານເຮນະ ຫຼືວ່າຕາກເຮຊິ? ບໍ່ ເຮຫັ້ນເອົາມາໄປຢ້ຽມພໍ່ມື້ນັ້ນເດ້ ພໍ່ສານເອົາມາ. ອໍ ພໍ່ສານຢູ່ໃນຫັ້ນບໍ່? ແມ່ນ. ລາວເລີຍເອົາອອກມາໃຫ້ໃຊ້. ແມ່ນ. ມີແຕ່ເຮເດ້ເນາະ. ໂດຍ. ແລ້ວແຕ່ກີ້ລາວສານເປັນບໍ່ ກ່ອນລາວຊິເຂົ້າ? ບໍ່. ອໍ ຫາກະເປັນ ຂ້າເຂົ້າໄປຢູ່ເນາະ. ແມ່ນ. ທຳມະດາ ເພາະວ່າເຂົ້າໄປຢູ່ຫັ້ນເປັນເບິດໄດ໋ ສານຕິບເຂົ້າຕິບເຂົ້າເນາະ ສານເຮ ສານຫຍັງເປັນເບິດໄດ໋. ໂອ້ ທາງນີ້ ຂີ້ເຫຍື້ອຕັນອອກໄປແລ້ວບັດນີ້. ໂອ້ຍ ຍູ້ໃສ່ລໍ້ໄປເດີ ຍູ້ໃສ່ລໍ້ໄປສົ່ງເດີ. ໂອ້ ຍູ້ໃສ່ລໍ້ພໍດີລົມມັນຊິໝົດປຽກ. ລົດກໍເຂົ້າມາບໍ່ໄດ້ເນາະ. ແມ່ນ ໄກຊ່ຳຍ່າງກະ. ຖ້າວ່າເຂົາເຈົ້າລວມໃນບ້ານລວມ ເຂົາເຈົ້າພາ ຮະ ພວກຊາວບ້ານມາຖົມມັນກໍໄດ້ ແຕ່ເຂົາຍັງບໍ່ທັນໄດ້ເຮັດ. ຈັກມື້ແລ້ວເພິ່ນມາຖອກ? ສີ່ມື້ແລ້ວ. ສີ່ມື້ແລ້ວ. ສີ່ມື້ ສີ່ມື້ ແຕ່ວັນ ໂອ້ຍ ແລ້ວກໍບຸນຊູ. ໂດຍ ສີ່ມື້ແລ້ວເນາະ. ໂອ້ ທາສີງາມແລ້ວບັດນີ້ເນາະ ເຮືອນເພິ່ນ. ເຮັດຈັກມື້ນີ້ຄັນໄດ? ເຮັດແລ້ວ. ຮະ? ມື້ດຽວບໍ່? ເພິ່ນເຮັດແລ້ວນະ ແຕ່ວັນທີ 10. ວັນທີ 10. ແມ່ນ. ບ່າວບຸນເມືອວັນທີ 8 ເນາະ. 8 ລວມທັງໝົດ ອັນນັ້ນ ຮູ້ຢູ່ບໍ່ຄ່າໃຊ້ຈ່າຍເທົ່າໃດ? ທັງໝົດກໍບັນໄດກັບນັ້ນນະ. ຮະ? ກັບສານຫັ້ນນະ. ລວມໝົດເລີຍ 4 ລ້ານ 5. ອັນນີ້ສະເພາະຄ່າຊ່າງເນາະ. ແມ່ນ. ບັດນີ້ຄ່າຊື້ອຸປະກອນເດ້? ບໍ່ຮູ້ ບໍ່ຮູ້ເນາະ. ອໍ ໂດຍ ເພາະວ່າບໍ່ຈັນເພິ່ນວ່າເພິ່ນຊື້ກ່ອນຫັ້ນນະ ມີແຕ່ລໍບໍ່ຈັນເພິ່ນມາເພິ່ນເນາະ. ຈັ່ງຮູ້ວ່າຊື້ໄປເທົ່າໃດ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ຝົນຕົກ ຝົນຕົກໝົດມື້ເລີຍມື້ນີ້. ບໍ່? ແມ່ນ. ຢູ່ບ້ານບໍ່ໄດ້ຕົກລະ? ບໍ່ໄດ້ຕົກບໍ່? ບໍ່ ແດດເນາະ ຕັນເຂົ້າຢູ່. ອ້າຍຂຶ້ນມາແຕ່ຫັ້ນຕົກຄາຮອດໃສ? ມາຕົກບໍ່? ມາຕົກຊ່ວງພະລານ. ບ່ອນພະລານຫັ້ນ. ຂຶ້ນມາພີ້. ແມ່ນ ເລີ່ມປ່ອຍໆຊ່ວງພະລານ ແລ້ວກະ ໃກ້ໆກັບຫວຽດເດ້ເນາະ. ຮະ? ໃກ້ໆກັບຫວຽດເດ້ເນາະ. ພະລານນະ? ວ່າພະລານທາງພຸ້ນ ທາງພຸ້ນ. ອັນນີ້ນະມັນໃກ້ຫວຽດ ອັນນີ້ນະ. ອັນນີ້ນະມັນໃກ້ຫວຽດ ແລ້ວມັນ ຝົນບໍ່ໄດ້ຕົກ ອັນນີ້ນະ ຝົນມັນຍັງບໍ່ເບິດຢູ່. ແຕ່ວ່າທາງບ້ານນະເບິດແລ້ວ ມັນບໍ່ຄ່ອຍໄດ້ຕົກແລ້ວ. ເທົ່າມີນ້ຳພຸ້ນບໍ່ ອັນນັ້ນນະ ຈັ່ງປູກຜັກ ຢູ່ວ່ານີ້ນະ. ຫົດ ເອົານ້ຳໜອງຫັ້ນແຫຼະຫົດ. ບໍ່? ແຕ່ຍັງບໍ່ທັນໄດ້ປູກ. ຍັງບໍ່ໄດ້ປູກຈັກຫໍເລີຍ. ແມ່ນ. ຫາກະເຮັດນານແລ້ວມື້ເຊົ້ານີ້. ບໍ່? ແມ່ນ. ອໍ ຍັງບໍ່ທັນໄດ້ໃສ່ຄລິບ. ໃສ່ຢູ່ດອກເນາະ ມັນ ອັນນ່າ ເອົານີ້ຂັງໃນໄກ່ມັນບໍ່ກິນດອກ. ປູກຜັກຫອມ ຜັກບົ້ງ ຜັກບົ່ວເນາະ. ພໍໄດ້ໃສ່ຕົ້ມໝີ່ເດ້ ຜັກບົ້ງເນາະ. ໄກ່ກາກໍອອກຟັກແລ້ວບໍ່? ຍັງ. ຍັງບໍ່? ໂດຍ. ເຫັນວ່າຢູ່ມັນຟັກແລ້ວບໍ່? ຍັງ. ມັນບໍ່ໄດ້ໄປບໍ່ ປ່ອຍບັດນີ້? ບໍ່. ບໍ່ໄດ້ເຫ່ຍບໍ່? ບໍ່. ຍັງຄົບເບິດເລີຍ? ແມ່ນ. ຕອນແລງມັນກໍມາ. ມັນຈື່ແລ້ວເນາະ? ຈື່ແລ້ວ. ຈື່ແລ້ວ. ຄັກຫຼາຍ ຈົນຊິຮອດເດືອນເນາະ ຄັກ. ໂດຍ ມີໃຜແດ່ຈະມາແລ້ວມື້ນີ້? ອາຈານລາວ. ລາວໄປແລ້ວ? ໂດຍ ລາວອອກໄປແຕ່ 10 ໂມງ 11 ໂມງ. ລຸງເຮີບ 10 ໂມງ 11 ໂມງ. ບໍ່ ລຸງເຮີບໝົດຈັ່ງນະ. ຮະ? ລຸງເຮີບ ລຸງເຮີບໝົດຈັ່ງນະ ລຸງເຮີບບໍ່ໄດ້ເຂົ້າມາ. ລຸງເຮີບຍັງບໍ່ໄດ້ມາເນາະ ຈັກໜ່ອຍພຸ້ນຕິລາວຊິມາ ຝົນຕົກຊ້ຳ. ຄັນລາວມາໃຄຢູ່ ພໍໄດ້ຂີ່ລົດຈັກອອກແລ້ວເນາະ. ພໍດີຊິລົ້ມ. ລົ້ມກໍຢ່ານະ. ມັນມືດ. ພໍໄດ້ຂີ່ລົດຈັກອອກນຳລາວນີ້ນະເນາະ ບໍ່ໄດ້ນະພີ່ນ້ອງ. ບໍ່ໄລ່ລາວເມືອແລ້ວ. ເມືອແລ້ວບໍ່ໄລ່ນະ. ບໍ່ເພິ່ງ. ບໍ່ຮູ້ຄືກັນ ເພາະວ່າແລ່ນສວນກັນຢູ່ກັບບໍ່ໄລ່ ແລ່ນສວນກັນຢູ່ພະລານກັບບໍ່ໄລ່. ລາວຕາກຝົນເມືອເລີຍ. ລາວບໍ່ໄດ້ເຂົ້າມາບໍ່? ລາວເມືອແຕ່ເຊົ້າເລີຍ. ເມືອແຕ່ເຊົ້າເລີຍ. ແມ່ນ. ມັນນີ້ເພິ່ນກົ່ນນະບໍ່ນີ້ນະ? ຍັງ. ຍັງຢູ່. ໂດຍ. ດີທໍ່ມີທາງຍ່າງລັດເຂົ້າມານີ້ກີ້ນີ້ ຊັ້ນບໍ່ຮອດແທ້ເດ້ ເປື້ອນຊ້ຳເຮີ້ຍ. ໂອ້ ສະແດງວ່າຕົກແຮງນີ້ທາງນີ້ເນາະ. ແມ່ນ. ຈົນວ່ານ້ຳຈົນອັ່ງ ທາງບ້ານບໍ່ໄດ້ມີໃດ ບໍ່ມີຮອດຝົນ. ຫາກະຕົກແຕ່ມື້ນີ້ເນາະ. ໂດຍ. ມື້ກ່ອນໆກໍບໍ່ໄດ້ຕົກແລ້ວຫວາ? ບໍ່. ຢູ່ຫ້ອງນ້ຳ ແລ້ວກໍຕໍ່ໄຟລົງແລ້ວບັດນີ້ເນາະ. ໂດຍ. ເຂົ້າຮຽບຮ້ອຍແລ້ວບໍ່ໄຟນະ? ເຂົ້າແລ້ວ. ອໍ. ຍັງເວົ້າງ່າຍ ຕອນນີ້ຍັງຂາດແຕ່ນ້ຳນີ້ບໍ່? ແມ່ນ. ຖ້ານ້ຳມາກໍແມ່ນຮຽບຮ້ອຍ ຈົບໄປເລີຍ. ໂດຍ. ສະບາຍເລີຍບາດນີ້ເນາະ. ໂດຍ. ເຫຼືອແຕ່ນ້ຳ ຖ້ານ້ຳມາກໍແມ່ນໄດ້ແລ້ວບາດນີ້. ແຕ່ວ່າພຸ້ນແຫຼະ ຟັງເບິ່ງມື້ອື່ນມື້ຮືບໍ່ ເພິ່ນຊິມາເຈາະໃຫ້ ຫຼືວ່າຈັ່ງໃດ? ຕອນອຳລາຢູ່ນັ້ນນະ ເພິ່ນບໍ່ວ່າງບໍ່? ໂດຍ. ຮະ? ເພິ່ນເກັບເຂົ້າ ກ່ຽວເຂົ້າ. ເກັບເຂົ້າ ກ່ຽວເຂົ້າ. ແມ່ນ. ຢູ່ພຸ້ນຫັ້ນ ຫ້ວຍສານບໍ່? ລົດລາວເພ. ລົດເຈາະນະ? ແມ່ນ. ສຽມລາວຫັກບໍ່? ເຈາະຫຼາຍໂພດ ເຈາະຫຼາຍເລີຍສຽມຫັກເນາະ. ໂອ້ຍ ໃສໃຜຢູ່ເທິງນີ້ ຄືສຽງແອມໆຢູ່? ໂອ້ຍເນາະ. ຕຸ້ມໂຮມກັນພີ່ນ້ອງເອີຍເນາະ ເພິ່ນມາຫຼິ້ນມາແອ່ນກັນ. ເຕກ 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 ເປີດເບົາເນາະ. ມາເຕງ ມາເຕງຄືຫຍັງ? ມາເຕງ ສະເຕງ ໃຜສະເຕງ ບໍ່ຈັກເດີ. ສະແດງວ່າມື້ນີ້ນະ ມືດເບິດມື້ແລ້ວບໍ່? ບໍ່ໄດ້ມີແດດເດ້. ແມ່ນ. ທາງບ້ານນັ້ນແດດ ລົມ ໜາວນະ. ຢູ່ພີ້ບໍ່ໄດ້ໜາວບໍ່? ກໍໜາວຢູ່ ແຕ່ວ່າ ແຕ່ວ່າຢູ່ບ້ານນະລົມແຮງນະ ລົມເຢັນໜາວເນາະ. ທາງກໍເລີ່ມຊິແຫ້ງແລ້ວ ແຕ່ວ່າຝົນຕົກມື້ເຊົ້ານີ້ເປື້ອນອີກແລ້ວ. ຝົນຕົກກໍເປື້ອນອີກເນາະ. ແມ່ນ ຝົນບໍ່ໄດ້ຕົກສີ່ຫ້າມື້ແລ້ວ. ຫາກໍຕົກມື້ນີ້. ພະລາເຕີ ພະລາເຕີນ ໂພດອີ່ຫຼີແຕ່ວ່າ ລົດຈັກກັບມັນພໍດີເປື້ອນເນາະ. ໂອ້ ເອົາໄປຂາຍກະໂລ້ງບໍ່ ຫຼືວ່າລາວໄປຊື້? ບໍ່ ລາວໄປເຮືອນແມ່ລາວ. ບໍ່ ຮະ ຈັ່ງໃດກໍ ເປັນຈັ່ງໃດ ຢູ່ດີມີແຮງບໍ່? ຕົ້ມໜໍ່ໄມ້ອີກແຫຼະ ພໍ້ແຕ່ໜໍ່ໄມ້ເນາະ. ຕົ້ມຫຼືແກງ? ຕົ້ມ. ແກງນະບໍ່? ບໍ່ໄດ້ແກງ ຍັງບໍ່ໄດ້ແກງ. ບໍ່ມີໝາກບວບ ບໍ່ມີ. ຕົ້ມກໍຍັງບໍ່ໄດ້ຈືດ. ໃຜໄປຫາ? ແມ່ ແມ່ໄປຫາ. ຫາໜໍ່ໄມ້ກໍ ບໍ່ບຸນຊິກິນໜໍ່ໄມ້ແກງ. ເອີຍ ລຸງເພີມບໍ່? ແມ່ນ. ໄຄຢູ່ຈ້ະ ລອດຕາຍແລ້ວຂ້ອຍເນາະ ຈະໄດ້ອອກໄປນຳພ້ອມລາວນະ ຈັ່ງໃດກໍຊິຖ້າອອກພ້ອມລາວພຸ້ນແຫຼະຈ້ະ. ບໍ່ໄດ້ເດ້ ຍ່າງອອກບາດນີ້ລຸ້ນໝື່ນແລ້ວບາດນີ້ ຝົນຍັງບໍ່ເຊົາ. ລອດແລ້ວ ຈັກວ່າຈັກຊິໜັກກວ່າເກົ່າຈັ່ງໃດ. ອະເດ້ນ້ອງ ອະເດ້ນ້ອງ. ຂີ່ລົດຈັກມາ. ເອົາໄວ້ລຸງ ເອົາໄວ້. ຮຽບຮ້ອຍ ຂ້ອຍຈອດຖິ້ມໄວ້ຫັ້ນເລີຍ ລົດແລ້ວ. ໂອ້ຍວ່າ ຂາອອກ ເອົາຂ້ອຍເຂົ້ານຳເດີ ອອກນຳເດີ. ເຈົ້າຢ່າເວົ້າຊັ້ນ ເຈົ້າບໍ່ຈູງ ເຈົ້າຊ່ວຍກັນຂູນແລ້ວ. ບໍ່ໄດ້ຈູງດອກ ໄດ້ຢູ່ ໄປຮອດຫັ້ນຈັ່ງນັ້ນ ມັນໄກໂພດ ຍ່າງໜີ ມັນລົ້ມໄປລົ້ມພຸ້ນຢູ່. ຈູງແທ້ໆລະ ເຂົາໃຫ້ຈູງແທ້ໆລະ ເນາະ. ຢູ່ບ້ານຝົນບໍ່ຕົກ. ໃສ ນ້ຳຢູ່ເນາະ. ປວດຍ່ຽວບໍ່? ເອົາປວດຍ່ຽວນີ້ຍ່ຽວໄປໂລດ ໄປທາງນັ້ນ. ໂດຍ ຍັງບໍ່ມີນ້ຳເນາະ ລາວກໍໄດ້ ຍັງ ໃກ້ເດ້ເນາະ ເພິ່ນກຳລັງຈອດສຽມເພິ່ນຢູ່ ສຽມເພິ່ນຫັກຄາຮູ ເອົາຂຶ້ນມາບໍ່ໄດ້ ເພິ່ນໄດ້ຕ້ອງຈອດໃໝ່ເນາະ. ສຽມມັນນັ້ນເດ້ ເຈາະບໍ່ໄດ້ໃສ່ນ້ຳເດ້. ໂອ້ຍ ຝົນຕົກ ຂີ້ຄ້ານໂລດບາດນີ້ເນາະ ຂີ້ຄ້ານຍ່າງແບບນີ້. ບໍ່ໄດ້ໄປໃສບໍ່ຊ່ວງນີ້? ມື້ວານນີ້ໄປ ໄປປັ່ນເຂົ້າ. ປັ່ນເຂົ້າໃສ? ປັ່ນເຂົ້ານ້າສາວ. ປັ່ນເຂົ້າ ປັ່ນເອົາບໍ່? ໂດຍ. ອໍ ສະແດງວ່າໄດ້ຫຼາຍເຕີບໂລດ ຈັ່ງໄດ້ປັ່ນເອົາ. ບໍ່ໄດ້ຫຼາຍ 20 ສອບ. 20 ສອບ. ແລ້ວເພິ່ນເອົາເປົາໜຶ່ງຊິບໍ່? ອັນເວລາເຮົາປັ່ນນັ້ນນະ. ແມ່ນ ຜູ້ທີ່ອັນນັ້ນເຂົາມາປັ່ນໃຫ້ຫັ້ນ ເຂົາໄລ່ເປັນສອບ. ສອບໜຶ່ງຕໍ່ 20 ເຫຼືອ? ແມ່ນ ສອບໜຶ່ງ 20 ພັນ. ເອົາເງິນບໍ່? ແມ່ນ ບໍ່ຫຼາຍ ບໍ່ຫຼາຍນະ ບໍ່ຫຼາຍ. ເພິ່ນເອົາເປັນເງິນເອົາເນາະ ເພິ່ນບໍ່ໄດ້ອັນວ່າເອົາເຂົ້າ ຄຳຄືຢູ່ບ້ານນີ້ເພິ່ນເອົາເຂົ້າເນາະ. ອັນນີ້ເພິ່ນເອົາເງິນ. ໂອເຄ ໂອເຄ. ເອົາເປັນເຂົ້າ ຫາກກໍແລ້ວແຕ່ເຮົາເນາະ ຄຳວ່າເຮົາຊິເອົາເຂົ້າໃຫ້ເພິ່ນກໍໄດ້. ເພາະວ່າເຂົ້າບໍ່ຫຼາຍ. ເຂົ້າບໍ່ຫຼາຍເນາະ. ແມ່ນ ໄດ້ຈ້າງເອົາເປົ່າ 20 ພັນຊີ້ເນາະ. ຄືຢູ່ບ້ານເອື້ອຍອ້າຍເຂົາເອົາເຂົ້າ. ແມ່ນ 20 ສອບຕໍ່ສອບໜຶ່ງບໍ່? ເປົ່າ. 20 ຫຼື 10? 10 ບໍ່? 20 ຕິ 20 ເນາະ. 20. ຖ້າໄດ້ 100 ປາຍນີ້ ເຂົາກໍໄດ້ຫຼາຍເຕີບຢູ່ໄດ໋ເນາະ. ຈັ່ງໃດເພິ່ນຊິປ່ຽນໃໝ່ ເພາະວ່າເຮົາກໍບໍ່ໄດ້ເຂົ້າໄປໃກ້ນາຈັກເທື່ອ. ມື້ນີ້ກໍເມຍກໍໄປປັ່ນເຂົ້າຢູ່ ຈັກເພິ່ນຊິເອົານຳຈັກເປົາລະ. ຢູ່ບ້ານເຮົາຝົນບໍ່ຕົກລະ ມາພີ້ຝົນຕົກ. ຢູ່ບ້ານບໍ່ຕົກບໍ່? ເນາະ ຝົນດີເດ້ຢູ່ທາງນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ. ເປັນຫວັດຢູ່ເດນີ້ ອອກມາຈາກຫ້ອງ. ໂດຍ ບໍ່ຄັກປານໃດເດ້ ເປື້ອນໆ ຢູ່ເນາະ. ບໍ່ໄດ້ໄປເຮັດວຽກເລີຍບໍ່ບາດນີ້? ແນວໃດບາດນີ້? ຢ້ານວ່າໄປສູ່ວຽກຕໍ່ເນາະ. ຈັກຍາມໃດບໍ່ ໄປເຮັດວຽກນະ? ບໍ່ຮູ້ເລີຍບາດນີ້ ມີກຳນົດເນາະ. ໄປຢູ່ເຮືອນບ່າວສອນບໍ່? ເອົາເນາະ ຄືວ່າເຫັນວ່າບ່າວສອນນັ້ນຢູ່ດຽວນີ້ ແມ່ນບໍ່? ເອົາບ່າວສອນ ບ່າວສອນເວົ້າງ່າຍມາໄປເນາະເຈົ້າ. ຮະ? ເອົາບ່າວສອນ ບ່າວສອນເວົ້າງ່າຍມາໄປຫວາ? ແລ້ວເວົ້າໄດ້ນະ. ຢ່າເຊືອກ. ໂອ້ ແຮງບໍ່? ຂ້ອຍຍຸກໂລດຂ້ອຍ. ແລ້ວເວົ້າໃຜນະ? ເດ້ໆ ນະ ເວົ້ານະ. ເຈັບກວ່າການຈັກລາ. ຮະ? ເຈັບກວ່າການຈັກລາອີກ. ເນາະ ໂພດໂພດີ ບ່າວສອນນີ້ຮຸນແຮງແທ້ບໍ່? ລາວເວົ້າຫຍອກຊີ້ຕິ. ເວົ້າງ່າຍ ພາສາບ້ານໆ ເຮົາເນາະ ແມ່ນບໍ່? ຫຼືວ່າອີ່ຫຼີ? ອີ່ຫຼີ. ໂອ້ຍ ບໍ່ໄດ້ເດີ ບ່າວສອນເດີ ເຈົ້າເຮັດແນວນີ້ເດີ. ເນາະ ໂພດໂພແຫຼະ. ເພິ່ນເວົ້າໃສ່ໝູ່ວ່າຢ່າເຊືອກ. ລາວບໍ່ໃຫ້ໝູ່ເຊືອກນຳລາວ. ແຕ່ວ່າລາວວ່າບໍ່ໃຫ້ໝູ່ມາເຊືອກບໍ່ຈັກ ແບບວ່າໝູ່ລາວບໍ່ຈັກບໍ່? ເອີ ແລ້ວຂ້ອຍກໍບໍ່ຮູ້ ແຕ່ຂ້ອຍໄດ້ຍິນແບບນັ້ນນະ. ຫຼືວ່າເພິ່ນເປັນໝູ່ກັນ ເພິ່ນເວົ້າຫຍອກກັນບໍ່ ຫຼືວ່າແນວໃດວະນີ້? ໂດຍ ຈັ່ງໃດຂ້ອຍກໍບໍ່ຮູ້ນຳເດີນີ້ ເຈົ້າຢູ່ນຳຕອນນັ້ນບໍ່? ເອົາ ຈະກິນຂອງຫວານແທນ ອັນນັ້ນ ອັນ ຄືຄຳວ່າຢ່າເຊືອກ. ຂອງຫວານເດ້ນີ້ ກິນນຳໄດ້ ເພີ່ມພະລັງຕຸ້ຍຂຶ້ນ. ໂອ້ ເນາະ ຂອບໃຈທີ່ຊື້ມາຝາກ. ໂດຍ ກິນ ຊິໄດ້ຕຸ້ຍໆ ເນາະ ຂອງຫວານນະ. ຫວານເດ້ ຂະໜົມອັນນັ້ນຊ້ຳ ຂະໜົມເຄ້ກກ້ວຍຫັ້ນເດ້. ຫວານອຳລອມ ອຳລອມແລ້ວເຈົ້າ. ຄັກແລ້ວເນາະ ໝ່ອງລ້າງຈານ ບໍ່ກ້າລ້າງຈານບາດນີ້ ຊິເຮັດຈັ່ງໃດບາດນີ້? ມ້າງອັນນັ້ນ ເອົາໂຕນີ້ໄປແລ້ວ ເອົາໂຕເກົ່າເອົາໄວ້ເນາະ. ມັນຈັ່ງລ້າງເນາະ. ແບບນີ້ບໍ່ກ້າລ້າງແລ້ວລະວະ. ມື້ນີ້ຝົນຕົກຝົນລິນກໍໄປໃສບໍ່ໄດ້ແລ້ວ ເປື້ອນບໍ່ໄດ້ເນາະ. ແຕ່ຊິອອກກໍຍັງຍາກບາດນີ້. ວ່າຊິເອົາລົດເຂົ້າມາ ມັນບັດຄາອັນກອງອັນນັ້ນເດ້ ກອງຂີ້ດິນເພິ່ນ. ຖ້າບໍ່ຄາກອງຂີ້ດິນກໍຊິເອົາເຂົ້າມາໄດ້ຢູ່. ໄປຊັ້ນເນາະ ອຳລາໄດ້ບາດນີ້. ພົບເຈີກັນໃໝ່ເດີເຮົາເດີ. ຖ້າກິນເຂົ້າກິນນ້ຳກ່ອນ. ກິນຫຍັງບາດນີ້ນະ? ຕົ້ມໄກ່ບໍ່? ກິນໜໍ່ໄມ້ ບໍ່ ຢາກກິນຕົ້ມໄກ່. ຕົ້ມໄກ່ກໍຕົ້ມ. ຮະ? ຕົ້ມໄກ່ກໍຕົ້ມບໍ່? ຕົ້ມ. ວ່າດອກເນາະ. ໄປ ຜູ້ໄປຫາສາຍມອງໄປ. ລາວກຳລັງສາວມອງຢູ່ວ່າ ຫາສາຍມອງອັນເຊຜູ້ໄປ. ຈັກວ່າໄດ້ກິນປາ ຈັກຝົນຕົກອີກເນາະ. ຮະ? ຄິດວ່າຊິໄດ້ຢູ່ບໍ່? ບໍ່ຮູ້ຄືກັນ. ອໍ ໄດ້ສ່ຳອັນນິ້ວມື ນິ້ວມືເດ້ເນາະ. ປານ້ອຍນະນີ້ ມອງນີ້ນະ. ປາໃຫຍ່ຄືຊິບໍ່ຖືກດອກແມ່ນບໍ່? ໂດຍ. ມັນເປັນມອງນ້ອຍເນາະ. ໃສ່ນ້ຳໄຫຼໄປກັນ ອັນວ່າສະລາມອັນນັ້ນເກາະໄປເບິດແລ້ວນີ້. ເປັນໄດຄືເສົ້າໆ? ຮະ? ບໍ່? ຮະ? ລັບບົດຊຶ້ງບໍ່? ຄືຊຶ້ງໆຢູ່ດອກເນາະ. ກຳລັງອັນລັບບົດແບບເສົ້າໆຊຶ້ງນະຕອນນີ້ເນາະ. ບັນຍາກາດຝົນຕົກລິນບາດນີ້ ໂອ້ຍ ຝົນຕົກລິນຊີ້ກໍຫ້ວຍ ເໝາະກັບການຫົ່ມຜ້າແລ້ວບາດນີ້ເນາະ ກັບໝອນອັນໜຶ່ງ ນອນແລ້ວກໍນ້ຳລາຍເຫີຍຍືດໆບາດນີ້ເນາະ. ໄປຊັ້ນນ້ອງ ຈັ່ງໃດກໍລ່ຳລາເດີເນາະ. ໂດຍ ຈັ່ງໃດກໍຍູ້ລໍ້ໄປສົ່ງອ້າຍນີ້ເດີ. ສະບາຍດີ ສະບາຍດີເນາະ. ໄປບໍ່ໄດ້ແລ້ວບາດນີ້ ໃຜເຂົ້າມາສະບາດນີ້ນະ? ໂອ້ ບ່າວເພິງເນາະ ບ່າວເພິງ. ໂອ້ ໃຄຢູ່ ບ່າວເພິງມາຢູ່ບໍ່? ລົດບ່າວເພິງຊິເຂົ້າໄດ້ຢູ່. ໂອ້ ເອົາໆໆ ພີ່ນ້ອງເອີຍເນາະ ຈັ່ງໃດກະດຽວຝົນເຊົາກໍຈັ່ງອອກ. ມືດຟ້າມືດຝົນມາແລ້ວນີ້. ໂອ້ຍເນາະ ຕົກບໍ່ຢຸດບໍ່ຢ່ອນແທ້ ຝົນນີ້ຍາມໃດຊິຢຸດນີ້. ແລ້ວຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ ຢູ່ເຮືອນນ້ອງງົວພີ່ນ້ອງເອີຍ. ທາງເຂົ້າຍາກຈັບ ພາຄົນຂີ່ກະໂຕດຢູ່ທາງເຂົ້ານະ ແລ້ວກໍຝົນຕົກຝົນລິນພີ່ນ້ອງເອີຍ ທາງເປິເປື້ອນເນາະ. ໄປ ພົບເຈີກັນໃໝ່ ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.